ໃນວັນທີ 22 ສິງຫານີ້, ທ່ານພົນຕີ ວັນທອງ ກອງມະນີ ຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ພ້ອມຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ. ໃນນັ້ນ, ທ່ານໄດ້ຮັບຟັງການລາຍງານສະພາບຈຸດພິເສດ ແລະ ບັນດາເຫດການທີ່ພົ້ນເດັ່ນໃນທົ່ວແຂວງ. ໃນໄລຍະ 8 ເດືອນຜ່ານມາ, ເຫັນວ່າສະພາບການທາງດ້ານການເມືອງ, ເສດຖະກິດ, ສັງຄົມ ແມ່ນມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ແຕ່ກໍຍັງມີສະພາບປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ ເປັນຕົ້ນແມ່ນ ບັນຫາຢາເສບຕິດ, ການປຸ້ນຈີ້ຊິງຊັບພົນລະເມືອງ, ການມົ້ວສຸມຜິດກົດໝາຍຂອງໄວໜຸ່ມ, ບັນຫາສວຍໃຊ້ສາສະໜາ, ການເກັບເກນ ແລະ ກໍ່ສ້າງກຳລັງປ້ອງກັນຄວາມສະຫງົບ, ການສວຍໃຊ້ໜ້າທີ່ຕຳແໜ່ງຂອງຄະດີແພ່ງອາຍາ, ຢາເສບຕິດທີ່ຕິດພັນກັບຄະດີພົນລະເມືອງລາວຊາວຕ່າງປະເທດ ແລະ ວຽກງານອື່ນໆ. ໂອກາດດຽວກັນນີ້, ທ່ານຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ສະແດງຄຳຍ້ອງຍໍຊົມເຊີຍ ຕໍ່ບັນດາຜົນງານທີ່ຄະນະພັກ, ຄະນະບັນຊາ ແລະ ສະມາຊິກສາມາດຍາດໄດ້ໃນຫຼາຍດ້ານ. ພ້ອມດຽວກັນ, ທ່ານໄດ້ຮຽກຮ້ອງ ແລະ ໄດ້ເນັ້ນໜັກໃຫ້ນາຍ ແລະ ພົນຕຳຫຼວດແຂວງສາລະວັນ ສືບຕໍ່ຈັດຕັ້ງປະຕິບັດວຽກງານ ສີ່ປູກ, ສີ່ລ້ຽງ, ສີ່ການພົວພັນໃຫ້ເກີດດອກອອກຜົນ, ໂດຍສະເພາະບັນດາຫ້ອງກອງແຕ່ລະຂັ້ນ ໃຫ້ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດຂອງພະນັກງານນັກຮົບໃຫ້ມີຄວາມໜັກແໜ້ນເຂັ້ມແຂງ, ປັບປຸງແບບແຜນວິທີນຳພາບັນຊາໃຫ້ສອດຄ່ອງກັບສະພາບຕົວຈິງໃນແຕ່ລະໄລຍະ. ເອົາໃຈໃສ່ແກ້ໄຂບັນດາໜໍ່ແໜງກໍ່ຄວາມບໍ່ສະຫງົບຕ່າງໆທີ່ເກີດຂຶ້ນພາຍໃນແຂວງ, ເມືອງ, ຮາກຖານບ້ານໃຫ້ດີຂຶ້ນກວ່າເກົ່າ, ສືບຕໍ່ກຳແໜ້ນສະພາບ ແລະ ບັນດາເປົ້າໝາຍກະທຳຜິດຕ່າງໆ ເພື່ອສະກັດກັ້ນ ແລະ ແກ້ໄຂໃຫ້ທັນເວລາ, ເພີ່ມທະວີສະຕິລະວັງຕົວຕໍ່ກົນອຸບາຍມ້າງເພທຳລາຍຂອງສັດຕູ ແລະ ອິດທິກຳລັງປໍລະປັກທີ່ອາດມີການເຄື່ອນໄຫວໃນແຕ່ລະທ້ອງຖິ່ນ, ເພີ່ມທະວີການຫັນເອົາພະນັກງານລົງກໍ່ສ້າງຮາກຖານ ເພື່ອປ້ອງກັນກອງປະຊຸມໃຫຍ່ສຳຄັນໃຫ້ມີຄວາມສະຫງົບປອດໄພຮອບດ້ານ.